ຂ້ອຍກໍບໍ່ຮູ້ວ່າທຸກຄົນເຄີຍເຮັດບໍ່ອາຊີບແບບນີ້. ອັນນີ້ກໍຈະເປັນບາງຂັ້ນຕອນທີ່ພໍ່ແມ່ ແລ້ວກໍປະຊາຊົນບ້ານຂ້ອຍເຮັດມາຕັ້ງແຕ່ດົນ, ຕັ້ງແຕ່ສະໄໝປູ່ຍ່າຕາຍາຍພຸ້ນ. ມັນເປັນການທີ່ເຮົາຊິເຮັດພ້າເພື່ອເອົາໄວ້ຖາງໄຮ່. ມີແຕ່ທຳອິດທີ່ເຮົາເຮັດນັ້ນກໍຄືເຮົາຊິເອົາໄປເຜົາໃຫ້ມັນໄໝ້. ຫຼັງຈາກທີ່ເຜົາມັນໄໝ້ແລ້ວ ເຮົາກໍຊິມາຕັດເປັນຕອນເປັນຕອນ. ຫຼັງຈາກທີ່ຕັດເປັນຕອນແລ້ວ ເຮົາກະຊິມາຕີໃຫ້ມັນເປັນແຜ່ນ, ຕີໃຫ້ມັນເປັນແຜ່ນ ແຜ່ນ. ການທີ່ຕີເປັນແຜ່ນແບບນີ້ ຄືເຮົາຕ້ອງແບບໃສ່ແຮງ. ບອກເລີຍວ່າການທີ່ເຮົາຕີແບບນີ້ ມັນຈະຕ້ອງໃຊ້ແຮງຫຼາຍ ຄ່ອນຂ້າງທີ່ຈະສົມຄວນ ເພາະວ່າມັນບໍ່ໄດ້ເປັນໂຮງຈັກໂຮງງານຂອງເຮົາ ຄືເຮົາຕ້ອງໃຊ້ແຮງຂອງເຮົາເອງ. ຄົນອອກແບບເພິ່ນກະຊິເປັນເຖົ້າແກ່ທີ່ພໍມີຄວາມຄິດອອກແບບ ແລະ ໄອເດຍ. ຫຼັງຈາກທີ່ໄດ້ໄອເດຍຄວາມຄິດບວກກັນ ກະຊິອອກຮູບຮ່າງປະມານນີ້ແຫຼະ. ມື້ນີ້ກະຊິໄດ້ປະມານນີ້ ກະບໍ່ໄດ້ຫຼາຍ ເພາະວ່າມີຄົນໜ້ອຍ. ກະມີແຕ່ຊິຊ່ອຍໆກັນໄປແບບນີ້ແຫຼະ ເຮັດຕາມຮີດ 12 ຄອງ 14 ຂອງບ້ານເຮົາ. ຄລິບທີ່ຖ່າຍໃຫ້ກະເປັນແຄ່ບາງສ່ວນເດີ້. ຂັ້ນຕອນຕໍ່ມາກະຊິປະມານນີ້ແຫຼະທຸກຄົນ. ໄວ້ພໍ້ກັນໃໝ່ເດີ້ ບາຍບາຍ ສຳລັບຄລິບນີ້. ດຽວມາເຈີກັນຄລິບຕໍ່ໄປ.